ສະບາຍດີ ມາເດີທຸກຄົນ, ມື້ນີ້ເຮົາມາເຮັດນ້ຳຊາຂອງເປືອກຫົວຫອມບົວແຫ້ງ ດື່ມເພື່ອສຸຂະພາບນຳກັນ. ຈາກການສຶກສາຫຼາຍແບບ ໄດ້ເຮັດໃຫ້ເຮົາຮູ້ວ່າ ເປືອກຂອງຫົວຫອມບົວແຫ້ງນີ້ ມັນມີປະໂຫຍດດີຫຼາຍຕໍ່ສຸຂະພາບຂອງເຮົາ. ມັນຊ່ວຍຕໍ່ຕ້ານພະຍາດ ເຊັ່ນວ່າ ຊ່ວຍຫຼຸດຜ່ອນຄວາມດັນສູງຂອງເລືອດ, ຊ່ວຍຫຼີກເວັ້ນບໍ່ໃຫ້ໄຂມັນອຸດຕັນທໍ່ເລືອດ, ຊ່ວຍຕໍ່ຕ້ານບໍ່ໃຫ້ເກີດໂລກມະເຮັງ, ຊ່ວຍປ້ອງກັນບໍ່ໃຫ້ເປັນໂລກຫົວໃຈ, ຊ່ວຍລົດຄວາມສ່ຽງຕໍ່ການເປັນໂລກເບົາຫວານ, ຊ່ວຍຕໍ່ຕ້ານບໍ່ໃຫ້ເປັນໂລກພູມແພ້ ຫຼື ເປັນຫວັດ, ຊ່ວຍຫຼຸດຄວາມອ້ວນ, ຊ່ວຍໃຫ້ຜິວພັນເບິ່ງອ່ອນກ່ອນອາຍຸ ແລະ ບໍ່ໃຫ້ເກີດສິວ. ໂອ້ ກັບມັນຊ່ວຍລະງັບເສັ້ນປະສາດ ເຮັດໃຫ້ເຮົານອນຫຼັບງ່າຍ. ເຮົາໄປເບິ່ງວິທີເຮັດກັນເລີຍວ່າເຮັດແນວໃດ ມີຫຍັງແດ່. ສ່ວນປະສົມ: ເປືອກຫົວຫອມບົວແຫ້ງ ສອງບ່ວງແກງ, ນ້ຳຮ້ອນ ໜຶ່ງຈອກ ຫຼືວ່າ 8 ເອົ້າ. ແລ້ວເຮົາໄປເບິ່ງວິທີເຮັດກັນເລີຍວ່າເຮັດແນວໃດ. ຂ້ອຍມີຜັກບົວແຫ້ງສີແດງນີ້ ຜັກບົວຫົວໃຫຍ່ນີ້ນະ ກັບຜັກບົວແຫ້ງອັນຫົວໂຕນີ້ ຫົວສີເຫຼືອງບໍ ສີເຫຼືອງບໍນີ້ ຫຼືວ່າໃຜມີສີເຫຼືອງ ຫຼື ສີຂາວ ສີແດງ ສີຫຍັງກໍໄດ້ ມັນກໍດີຄືກັນໝົດ. ແລ້ວບັດນີ້ ມື້ນີ້ຂ້ອຍຈະມາເຮັດອັນຫົວສີແດງນີ້. ຂ້ອຍລ້າງຜັກບົວນີ້ລຽບຮ້ອຍລະ ລ້າງໃຫ້ມັນສະອາດລະ ແລ້ວຂ້ອຍຈະມາແກະເອົາເປືອກມັນ ເປືອກແຫ້ງມັນຫັ້ນນະ. ຢູ່ບ້ານເຮົາມີຜັກບົວແຫ້ງຫົວນ້ອຍໆແມ່ນບໍ່? ເຮົາບໍ່ມີຜັກບົວຫົວໃຫຍ່ນີ້ກໍໄດ້ ເຮົາເອົາຜັກບົວຫົວນ້ອຍຫັ້ນກໍໄດ້. ເຮົາມີແຕ່ມາແກະເອົາເປືອກມັນ ເຮົາຈະເອົາມາເຮັດນ້ຳຊາ. ເຮົາແກະອອກໝົດລະ ເຮົາກໍຈະເອົາໄປລ້າງ ໄປລ້າງມັນກ່ອນ. ຕອນຂ້ອຍຈະມາແກະ ຂ້ອຍກໍລ້າງລະ ບັດແກະອອກແລ້ວລະ ຂ້ອຍຢ້ານມັນບໍ່ສະອາດ ຂ້ອຍຈະເອົາໄປລ້າງອີກ. ລ້າງແລ້ວລະກໍເອົາມາຊອຍ ຊອຍຈົນໃຫ້ມັນໝຸ່ນນ້ອຍໆຫັ້ນນະ. ຂ້ອຍເຮັດຂອງຂ້ອຍຫັ້ນນະ ຂ້ອຍຊອຍໃຫ້ມັນໝຸ່ນໆນ້ອຍໆ ເພື່ອວ່າເຮົາແຊ່ໃສ່ນ້ຳຮ້ອນຫັ້ນນະ ນ້ຳຂອງເປືອກຫອມບົວຫັ້ນ ມັນຈະໄດ້ອອກມາໝົດ. ຄັນເຮົາເຮັດໃຫຍ່ກະໄດ້ ຄັນເຮົາຊອຍເອົາຍານ ຊອຍອັນໃຫຍ່ຫັ້ນນະ. ບາດຂ້ອຍເຮັດນ້ອຍ ເພາະວ່າຂ້ອຍຢາກໃຫ້ນ້ຳອັນໃບຫອມບົວ ເປືອກຫອມບົວຫັ້ນອອກໝົດ. ຖ້າໃຜບໍ່ຢາກເຮັດແບບຂ້ອຍນີ້ນະ ບໍ່ຢາກເຮັດນ້ຳຊາໃບຜັກບົວແຫ້ງນີ້ດື່ມຫັ້ນນະ ເຮົາກະເວລາເຮົາແຕ່ງກິນ ເຮົາເຮັດຂອງກິນຫັ້ນນະ ເຮັດເອາະເຮັດແກງຫັ້ນນະ ເຮົາກະລ້າງເອົາໃບຫອມບົວແຫ້ງນີ້ນະ ເອົາໃບຂອງຫອມບົວແຫ້ງນີ້ໄປໃສ່ໃນໝໍ້ເອາະໝໍ້ແກງ. ບາດມັນສຸກແລ້ວຫັ້ນນະ ເຮົາຕົ້ມສຸກແລ້ວຫັ້ນນະ ເຮົາກໍເອົາອອກ ໃຈ້ອອກ ເລືອກອອກຫັ້ນນະ ເລືອກເປືອກຫອມບົວນີ້ອອກ ແລ້ວເຮົາຕົ້ມເອົາແຕ່ນ້ຳມັນ. ເຮັດນ້ຳມັນຊາໃບຫອມບົວແຫ້ງນີ້ຫັ້ນນະ ຂໍແນະນຳບໍ່ໃຫ້ຜູ້ຍິງຖືພາ ຫຼືວ່າແມ່ລູກອ່ອນຫັ້ນນະ ແມ່ທີ່ລ້ຽງລູກດ້ວຍນ້ຳນົມຫັ້ນນະ ດື່ມເດີ. ບໍ່ໃຫ້ດື່ມ ເພາະວ່າມັນຈະພາໃຫ້ທ້ອງອືດຫັ້ນນະ ແໜ້ນທ້ອງ ທ້ອງອືດຫັ້ນນະ. ຖ້າເຮົາຮູ້ຄຸນປະໂຫຍດຂອງເປືອກຜັກບົວແຫ້ງແບບນີ້ແລ້ວ ຕໍ່ໄປເຮົາກໍບໍ່ຄວນຈະຖິ້ມມັນອີກຕໍ່ໄປ ເສຍຫຼາຍ. ແຕ່ວ່າເຮົາຈະດື່ມຫຍັງ ຫຼືວ່າກິນຢາແນວໃດຊ່ວຍກໍຕາມ ແຕ່ຖ້າເຮົາບໍ່ຮັກສາສຸຂະພາບ ບໍ່ອອກກຳລັງກາຍ ຫຼືວ່າບໍ່ກິນອາຫານທີ່ດີຕໍ່ສຸຂະພາບຫັ້ນນະ ການກິນຫຍັງໄປມັນກໍບໍ່ຊ່ວຍ. ເຮົາຄວນອອກກຳລັງກາຍ ແລ້ວກໍດື່ມນ້ຳໃຫ້ພຽງພໍ ແລ້ວກໍກິນອາຫານທີ່ມີປະໂຫຍດດີຕໍ່ຮ່າງກາຍ ແລ້ວກໍນອນພັກຜ່ອນໃຫ້ພຽງພໍ ສຸຂະພາບເຮົາຈະໄດ້ແຂງແຮງ ມີສຸຂະພາບແຂງແຮງ ອາຍຸຍືນຍາວ. ໂອເຄ ເຮົາໄປເບິ່ງ ເຮົາຈະເອົານ້ຳແຊ່ ເອົານ້ຳຮ້ອນມາຖອກໃສ່ແຊ່ ປະໄວ້. ປະໄວ້ 10 ນາທີຫາ 15 ນາທີ. ນ້ຳມັນຊາໃບຜັກບົວ ເປືອກຜັກບົວແຫ້ງນີ້ນະ ເຮົາຄວນດື່ມກ່ອນເຮົາຈະເຂົ້ານອນຫັ້ນນະ ປະມານ 30 ນາທີຫາ 1 ຊົ່ວໂມງກ່ອນຈະໄປນອນ. ມັນຊ່ວຍໃຫ້ເຮົານອນຫຼັບດີ ນອນຫຼັບງ່າຍ. ດື່ມກ່ອນນອນຊະໄປ ມັນຊ່ວຍລະງັບເສັ້ນປະສາດເຮົາ. ຄັນນັ້ນຜູ້ໃດນອນບໍ່ຫຼັບຫັ້ນນະ ເຮັດນ້ຳຊາໃບເປືອກຜັກບົວແຫ້ງນີ້ກິນເດີ ເພາະວ່າມັນຊ່ວຍລະງັບເສັ້ນປະສາດ ເຮັດໃຫ້ເຮົານອນຫຼັບ. ບາດນີ້ຮອດ 10 ນາທີ 15 ນາທີແລ້ວ ຂ້ອຍຈະມາຕອງ ຕອງເອົາແຕ່ນ້ຳມັນ ຕອງເອົາແຕ່ນ້ຳ. ຕອນນີ້ມັນເປັນສີແດງ ເພາະວ່າອັນນີ້ເປືອກຜັກບົວສີແດງ ສີເພີໂປ້ນະ. ບາດມັນຂຶ້ນຢູ່ກັບເຮົາໃສ່ຜັກບົວແບບໃດ ນ້ຳມັນກໍຈະເປັນແບບສີແບບນັ້ນ. ເປືອກຜັກບົວສີໃດ ນ້ຳກໍຈະເປັນສີແບບນັ້ນ. ໂອເຄ ເຮົາກໍຈະໄດ້ນ້ຳຂອງເປືອກຜັກບົວແຫ້ງ ດື່ມກ່ອນນອນ ດື່ມກ່ອນເຂົ້ານອນ ມັນຈະຊ່ວຍໃຫ້ນອນຫຼັບດີ ແລະກະສຸຂະພາບດີ. ໂອເຄ ຂອບໃຈທີ່ເບິ່ງຊົມ. ຖ້າເຈົ້າມັກວິດີໂອນີ້ ຢ່າລືມກົດໄລ ຊັບສະໄຄຣບ ຢູ່ຂ້າງລຸ່ມໃຫ້ແດ່ເດີ. ພົບກັນໃໝ່ໃນວິດີໂອໜ້າ. ບາຍບາຍ.